ແລ້ວຄືນ້ອງນີ້ມີສະເປັກຢູ່ບໍ່ຊະ? ບໍ່ມີສະເປັກ. ບໍ່ມີສະເປັກບໍ່? ມັກຜູ້ຊາຍແບບໃດທີ່ຢາກໄດ້ເປັນແຟນນີ້ອະ? ນິໄສດີ ແບບວ່າໄປຫຼິ້ນໄປທ່ຽວໄດ້ ແຕ່ວ່າມາກໍບໍ່ໃຫ້ແບບອາລະວາດອີ່ຫຍັງຫັ້ນນະ ເວລາເມົາມາກະ. ໂດຍ ສະບາຍດີ. ສະບາຍດີ. ສະບາຍດີທຸກຄົນເນາະ. ຫຼາຍໆຄົນກໍຄືຊິຄຸ້ນໜ້າຄຸ້ນຕາເນາະ ບາງຄົນອາດຈະຍັງບໍ່ຮູ້ກໍໄດ້ທຸກຄົນເນາະ. ກໍຢາກໃຫ້ນ້ອງນີ້ແນະນຳໂຕໃໝ່. ຊື່ວ່າຈັ່ງໃດນ້ອງຫຼ້າ? ຊື່ໄຂ່ມຸກ. ຊື່ນ້ອງໄຂ່ມຸກ. ໂດຍ. ປັດຈຸບັນນີ້ມີອາຍຸຈັກປີແລ້ວ? 19 ປີ. ອາຍຸ 19 ປີທຸກຄົນເນາະ. ກໍຖືວ່າເປັນຜູ້ຈົບຜູ້ງາມອີກທຸກຄົນມື້ນີ້ກໍເນາະ. ແຕ່ກໍບໍ່ຮູ້ວ່າຢູ່ເປັນໂສດມາໄດ້ຈັ່ງໃດເນາະທຸກຄົນ. ທີ່ຜ່ານມາເຄີຍສ້າງຄອບຄົວແລ້ວບໍ່? ບໍ່ເຄີຍ. ບໍ່ເຄີຍເນາະ. ເຄີຍມີການແບບວ່າລົມຜູ້ບ່າວບໍ່? ມີ. ເຄີຍຄົບມາເປັນຊູ້ເປັນແຟນບໍ່? ຍັງບໍ່ເຄີຍ. ຍັງບໍ່ເຄີຍ ເພາະວ່າລົມກັນບໍ່ໄດ້ດົນຫັ້ນນະ. ເພິ່ນກໍຫາຍໄປເລີຍ. ໂອ້ ທີ່ຜ່ານມາເຄີຍລົມນີ້ຄົນແຖວລາວເຮົານີ້ບໍ່? ບໍ່ ແຖວໄທ. ໂອ້ ນ້ອງເຄີຍລົມຜູ້ບ່າວໄທມາແລ້ວ. ໂດຍ. ລົມກັນຈັກມື້ຈັກເດືອນ ຄືວ່າງຽບໄປຫັ້ນນະ? ບໍ່ຮອດເດືອນ. ບໍ່ຮອດເດືອນບໍ່? ໂດຍ. ຄືຄົນທີ່ງຽບນະ ຄືໜຸ່ມໄທບໍ່? ແມ່ນ. ໂດຍ ດົນແລ້ວບໍ່ທີ່ນ້ອງລົມກັບເພິ່ນ? ດົນແລ້ວ. ດົນແລ້ວເນາະ. ຢູ່ເປັນໂສດມາໄດ້ຈັກມື້ແລ້ວແດ່? ຫວ່າງ 3-4 ມື້ຫຼັງ. ໂອ້ ທຸກຄົນເນາະ ກໍຖືມາມື້ນີ້ກໍອອກມາເປີດໃຈອີກຄັ້ງເນາະ. ໂດຍ. ມາເປີດໃຈຮອບນີ້ນີ້ ຕ້ອງການໜຸ່ມໆອາຍຸຫຼາຍປານໃດນ້ອງລະ? ອາຍຸເທົ່າໃດກໍໄດ້ ນ້ອງບໍ່ຈຳກັດ. ບໍ່ຈຳກັດບໍ່? ໂດຍ. ແລ້ວແຕ່ຜູ້ຊິເຂົ້າມາແມ່ນບໍ່? ແມ່ນ. ຈະອາຍຸ 20 30 40 50 ຫຍັງກໍວ່າກັນໄປເນາະ. ໂດຍ. ເປັນຈັ່ງໃດນ້ອງລະ ຄືວ່າບໍ່ຈຳກັດອາຍຸເພິ່ນໄວ້ນີ້? ແບບວ່າ ນ້ອງແບບວ່າບໍ່ມັກຈຳກັດອາຍຸຫັ້ນນະ. ແລ້ວແຕ່ເພິ່ນຊິເຂົ້າມາລົມກັບເຮົາຫັ້ນນະ. ໂດຍ ຄືແລ້ວແຕ່ວ່າຜູ້ທີ່ຊິມັກເຮົາ ວ່າງ່າຍກັນເນາະ. ໂດຍ. ຜູ້ທີ່ມັກເຮົາ ແລ້ວຜູ້ທີ່ຮັບເຮົາໄດ້ເນາະ. ໂດຍ. ໂດຍ ຖ້າເຮົາເອົາຈຳກັດອາຍຸ ບາງທີແບບມັກຜູ້ບ່າວອາຍຸ 30 ເພິ່ນບໍ່ມັກເຮົາຊະເນາະ ບັດອາຍຸ 40 50 ເພິ່ນມັກເຮົາຈັ່ງຊີ້ນະເນາະ. ກໍເລີຍເອົາເປັນບໍ່ຈຳກັດດີກວ່າ ເພິ່ນວ່າທຸກຄົນເນາະ. ແລ້ວຕ້ອງເລືອກຢູ່ບໍ່ວ່າເພິ່ນຕ້ອງເປັນໜຸ່ມໄທໜຸ່ມລາວ? ບໍ່ເລືອກ. ບໍ່ເລືອກແມ່ນບໍ່? ໂດຍ. ຝັ່ງໃດກໍໄດ້ທຸກຄົນເນາະ. ທີ່ຜ່ານມານ້ອງເຄີຍລົມຜູ້ບ່າວໄທນີ້ເປັນຈັ່ງໃດ? ການໂອ້ລົມກັບເພິ່ນນີ້ດີຢູ່ບໍ່? ກະດີ ແຕ່ວ່າມີຊ່ວງໜຶ່ງແບບວ່າເພິ່ນ ເວລານ້ອງແບບແຊັດໄປອີ່ຫຍັງ ເພິ່ນເຂົ້າອ່ານແຕ່ເພິ່ນບໍ່ຕອບນະ ແລ້ວເພິ່ນກໍຫາຍໄປເລີຍ. ໂອ້ ບໍ່ຮູ້ສາເຫດຫຍັງເລີຍບໍ່? ໂດຍ. ວ່າງ່າຍຄືເພິ່ນໄປແບບບໍ່ບອກບໍ່ກ່າວ. ແມ່ນ. ໃນຄວາມຄິດນ້ອງຄິດວ່າເປັນເພາະຫຍັງ? ນ້ອງກໍບໍ່ຮູ້ຫັ້ນນະອ້າຍ ເພາະວ່າລົມກັນບໍ່ຮອດເດືອນຫັ້ນນະ. ໂອ້ ແລ້ວຄິດວ່າ ເພິ່ນມີຜູ້ສາວໃໝ່ບໍ່ ຫຼືວ່ານະ ຫຼືວ່າເພິ່ນຄຽດຫຍັງໃຫ້ເຮົາບໍ່ ຈັ່ງຊີ້ນະ. ນ້ອງບໍ່ໄດ້ເຮັດຫຍັງໃຫ້ເພິ່ນຄຽດຕິ? ບໍ່. ກໍຄຸຍກັນຕາມປົກກະຕິເນາະ. ໂດຍ. ໂດຍ ກໍນ້ອງມາເປີດໃຈນີ້ ນ້ອງຢາກມີແຟນບໍ່ ຫຼືວ່າຢາກໄດ້ຄູ່ຊີວິດ? ຢາກໄດ້ຄູ່ຊີວິດ. ຢາກໄດ້ຄູ່ຊີວິດ. ໂດຍ. ຄຳວ່າຢາກໄດ້ຄູ່ຊີວິດນີ້ ພ້ອມສະຫຼະໂສດເລີຍບໍ່? ແມ່ນ. ອາຍຸ 19 ປີນີ້ພ້ອມເລີຍບໍ່ ຫຼືວ່າຕ້ອງລໍອາຍຸຮອດຈັກປີ? ກະຕ້ອງລົມກັນໄປເບິ່ງກ່ອນ ອີ່ຫຍັງຫັ້ນນະ. ເບິ່ງການໂອ້ການລົມກັນເນາະ ວ່າຜູ້ທີ່ຊິເຂົ້າມາຈີບນ້ອງ ເພິ່ນຈະເປັນຄົນແບບໃດ ມີນິໄສແບບໃດ ຢາກກະທຳແບບໃດເນາະ. ແລ້ວຄືນ້ອງນີ້ມີສະເປັກຢູ່ບໍ່ຊະ? ບໍ່ມີສະເປັກ. ບໍ່ມີສະເປັກບໍ່? ມັກຜູ້ຊາຍແບບໃດທີ່ຢາກໄດ້ເປັນແຟນນີ້ອະ? ນິໄສດີ ແບບວ່າໄປຫຼິ້ນໄປທ່ຽວໄດ້ ແຕ່ວ່າມາກໍບໍ່ໃຫ້ແບບອາລະວາດອີ່ຫຍັງຫັ້ນນະ ເວລາເມົາມາກະ. ຢ້ານວ່າໄປທ່ຽວໄດ້ ແຕ່ຫ້າມກິນເຫຼົ້າກິນເບຍ ຄືກິນໄດ້ເນາະ. ໂດຍ. ຖ້າເຈົ້າໄປທ່ຽວມາ ເຈົ້າມ່ວນມາ ຄັນວ່າເມົາກໍນອນເນາະ ນ້ອງຫຼ້າເນາະ. ໂດຍ. ແລ້ວກໍບໍ່ໃຫ້ມາເວົ້າມາຮ້າຍມາຄຽດກັນ ບໍ່ໃຫ້ສຽດສີກັນເນາະ. ຄືນ້ອງນີ້ມີຄວາມສູງເທົ່າໃດແລ້ວນະ? 150 ປາຍ. 150 ປາຍ ນ້ຳໜັກຫຼາຍປານໃດ? 49. ນ້ຳໜັກ 49 ປີ. ປັດຈຸບັນນີ້ຢູ່ໃນເຮືອນທັງໝົດມີກັນຈັກຄົນນະ? ມີສອງຄົນ ຢູ່ກັບປ້າສອງຄົນ. ຢູ່ກັບປ້າສອງຄົນ. ແມ່ນ. ແລ້ວພໍ່ກັບແມ່ເດ້ນ້ອງຫຼ້າ? ເພິ່ນແຍກທາງກັນແຕ່ນ້ອຍ. ໂອ້ ເພິ່ນແຍກທາງກັນຕອນນ້ອງຢູ່ຈັກປີນະ? ແຕ່ນ້ອງຍັງບໍ່ຮູ້ຈັກຄວາມ. ໂອ້ ແຕ່ວ່າປ້າເພິ່ນບໍ່ໄດ້ເລົ່າໃຫ້ຟັງບໍ່? ບໍ່. ເອົາງ່າຍໆ ຄືປ້າເປັນຄົນລ້ຽງນ້ອງມາແມ່ນບໍ່? ແມ່ນ. ແລ້ວປັດຈຸບັນນີ້ພໍ່ກັບແມ່ກໍໄດ້ຕິດຕໍ່ກັນບໍ່ ຫານ້ອງນີ້? ບໍ່ ບໍ່ໄດ້ຕິດຕໍ່ມາເລີຍ. ໂອ້ ເອົາ ຢູ່ກັນຈັ່ງໃດນ້ອງຫຼ້າກັບປ້າສອງຄົນຕອນນີ້? ກະຢູ່ນຳເພິ່ນສອງຄົນ ເບິ່ງເພິ່ນຫຍັງຫັ້ນນາ. ເພິ່ນອາຍຸຈັກປີແລ້ວທາງປ້າ? 50 60 ປາຍແລ້ວ. 50 60 ເພິ່ນມີພະຍາດຫຍັງບໍ່? ມີແຕ່ເພິ່ນແບບມັກວິນຫົວອີ່ຫຍັງຫັ້ນນາ ແບບເລືອດບໍ່ພໍໃນສະໝອງ. ໂອ້ ໂດຍ ຄືງ່າຍທຸກມື້ນີ້ ຕອນນ້ອງຍັງນ້ອຍ ປ້າເປັນຄົນດູແລແມ່ນບໍ່? ແມ່ນ. ພໍນ້ອງໃຫຍ່ຂຶ້ນມາ ນ້ອງກໍຕ້ອງດູແລປ້າຄືນ. ໂດຍ. ຕອບແທນບຸນຄຸນເພິ່ນເນາະ. ແຕ່ວ່າປ້າເປັນມາດົນແລ້ວບໍ່? ເປັນແຕ່ເພິ່ນຍັງນ້ອຍໆ. ໂອ້ ໂດຍ ລູກເຕົ້າເພິ່ນກໍບໍ່ມີບໍ່ຊະ? ມີຢູ່ໄທ. ລູກເຕົ້າເພິ່ນກໍສົ່ງເງິນສົ່ງຄຳໃຫ້ໃຊ້ຢູ່ບໍ່? ສົ່ງຢູ່. ແຕ່ວ່າຄືປັດຈຸບັນນີ້ຢູ່ນຳກັນສອງຄົນເນາະ? ໂດຍ. ໂອ້ ກໍສະແດງວ່າບໍ່ໄດ້ເຮັດໄຮ່ເຮັດນາຕົວະນະ? ບໍ່ ບໍ່ມີນາ. ບໍ່ມີນາເຮັດ ຕ້ອງຫາເງິນຊື້ເຂົ້າ. ໂດຍ. ໃນສ່ວນການຊື້ເຂົ້ານີ້ ຈັ່ງໃດ ມາທາງລູກສາວຂອງປ້າບໍ່? ແມ່ນ. ແລ້ວນ້ອງໄດ້ຊ່ອຍວຽກຊ່ອຍງານຫຍັງນຳເພິ່ນຢູ່ໃນເຮືອນນຳເພິ່ນນະ? ກະຊ່ອຍວຽກແບບເກືອເປັດເກືອໄກ່ ຫົດຜົງຫົດຜັກອີ່ຫຍັງຫັ້ນນະ ໜຶ້ງເຂົ້າເປົ່າໄຟ. ແຕ່ງຢູ່ແຕ່ງກິນໄດ້ໝົດບໍ່? ໂດຍ. ໂອ້ ເນາະ ຄືປັດຈຸບັນນີ້ກໍຢູ່ກັບປ້າຢູ່ສອງຄົນເນາະ. ເອົາ ຖ້າເກີດວ່ານ້ອງຈັ່ງໃດ ສ້າງຄອບຄົວເນາະ ວ່າຊັ້ນຊະ ຊິເອົາເພິ່ນມາຢູ່ນຳບໍ່ ຫຼືວ່າຕ້ອງໄປຢູ່ນຳສາມີນີ້? ເອົາເພິ່ນໄປຢູ່ນຳ. ໄປຢູ່ນຳບໍ່? ໂດຍ. ໂດຍ ຢູ່ໄທຢູ່ລາວຫຍັງກໍໄດ້ເນາະ? ໄດ້. ໂດຍ ຄືນ້ອງວ່າບໍ່ໄດ້ຈຳກັດອາຍຸ ແນ່ນອນເນາະ ເພິ່ນຕ້ອງແບບວ່າເຄີຍມີປະສົບການ ແບບວ່າເຄີຍມີລູກມີເມຍມາກ່ອນຈັ່ງຊີ້ນະ ນ້ອງກໍຊິຮັບເພິ່ນໄດ້ບໍ່? ຮັບໄດ້ເບິດ. ບໍ່ຕິບໍ່? ໂດຍ. ໝັ້ນໃຈເນາະ? ໝັ້ນໃຈຮ້ອຍ. ຕ້ອງເລືອກໜ້າຕາເພິ່ນບໍ່? ບໍ່ເລືອກ. ບໍ່ຫຼໍ່ກໍຈີບໄດ້ບໍ່? ໄດ້. ໂອ້ ບໍ່ແມ່ນວ່າມາຫາ ໂອ້ຍ ບໍ່ຫຼໍ່ບໍ່ມັກແລ້ວບໍ່ໄດ້ເດ້. ຖ້າເພິ່ນຢາກມາຫານ້ອງນີ້ ຊິໃຫ້ມາບໍ່ຊັ້ນນີ້? ໃຫ້ມາ ແຕ່ກໍຕ້ອງນັດກັນກ່ອນຫັ້ນນະ. ບາງເທື່ອນ້ອງບໍ່ວ່າງອີ່ຫຍັງຫັ້ນນະ. ໂອ້ ແລະໃນການຄຸຍນີ້ຕ້ອງຄຸຍກັນດົນບໍ່ ກ່ອນຊິມາຫາກັນນີ້? ກະປະມານຫຼັກເດືອນ. ປະມານເດືອນໜຶ່ງແມ່ນບໍ່? ໂດຍ. ຖ້າໃນກໍລະນີແບບວ່າເຈີຄົນແບບວ່າໃຈຮ້ອນເນາະ ຄຸຍກັນປະມານອາທິດໜຶ່ງ ແລ້ວຢາກມາຢ້ຽມມາຢາມນີ້ ນ້ອງຊິວ່າແນວໃດ? ກະຕ້ອງຄຸຍກັນໄປເບິ່ງກ່ອນຫັ້ນນະ ເພາະວ່ານ້ອງກໍຍັງບໍ່ຮູ້ໃຈເພິ່ນ ເພິ່ນກໍຍັງບໍ່ຮູ້ໃຈນ້ອງຫັ້ນນະ. ຄວາມສຳຄັນກໍຄືຢາກໃຫ້ຕ່າງຄົນຕ່າງຝ່າຍຮູ້ນິໄສໃຈຄໍກັນກ່ອນເນາະ. ໂດຍ. ວ່າອີກຝ່າຍນີ້ເປັນແນວໃດ ຝ່າຍນັ້ນເປັນແນວໃດເນາະ. ໂດຍ ແລ້ວທຸກຄົນເນາະ ຖ້າເກີດວ່າຄົນທີ່ເຂົ້າມາຈີບນ້ອງນີ້ນະ ນ້ອງພໍມີວິທີບອກເພິ່ນບອກວ່າຕ້ອງເຮັດແນວໃດ ຕ້ອງເປັນຄົນແນວໃດ ນ້ອງຈັ່ງຊິມັກເພິ່ນນະ? ບໍ່ມີວິທີ. ມີວິທີ ມີແຕ່ວ່າໃຫ້ເພິ່ນນັ້ນສະແດງອອກມາເອງເນາະ. ໂດຍ. ຖ້າຖືກໃຈນ້ອງ ນ້ອງກະມັກວ່າຊັ້ນຊະເນາະ. ແມ່ນ. ຖ້າວ່າເພິ່ນເຮັດບໍ່ຖືກກະ ເອົາ ຫາຜູ້ໃໝ່ວ່າທຸກຄົນເນາະ. ແນ່ນອນເນາະ ການກະທຳນີ້ຕ້ອງເກີດມາຈາກຄວາມຕັ້ງໃຈຂອງຝ່າຍຊາຍເອງເນາະ. ຖ້າເກີດວ່ານ້ອງບອກວ່າມັກຜູ້ຊາຍແບບນີ້ ມັກຄົນນິໄສແບບນັ້ນ ເພິ່ນກໍອາດຈະເປັນໃຫ້ ແຕ່ວ່າບໍ່ເປັນຕົວຂອງຕົວເອງຂອງເພິ່ນເນາະ ວ່າຊັ້ນກະເນາະ. ມັນກະຊິຢູ່ນຳກັນໄດ້ບໍ່ດົນນີ້ແຫຼະທຸກຄົນເອີຍ. ຄືໃນຊ່ວງກ່ອນນ້ອງເປີດໃຈມານັ້ນກະເຄີຍລົມແຕ່ໜຸ່ມໄທຄົນດຽວນະບໍ່? ເຄີຍລົມໜຸ່ມໄທ ແລ້ວກະຢູ່ສິງກະໂປ. ໂອ້ ເປັນແນວໃດຜູ້ບ່າວສິງກະໂປ? ເພິ່ນກະໄດ້ຢູ່ຫັ້ນນະ ແຕ່ວ່າເພິ່ນກະງຽບຫາຍໄປເລີຍ ແບບເພິ່ນມີຄົນໃໝ່ຫັ້ນນະ. ໂອ້ ວຽກງານສິງກະໂປເປັນຄົນໄທຫຼືຄົນລາວນະ? ເປັນຄົນໄທ. ເປັນຄົນໄທ. ໂອ້ ຄືຄົນທີ່ເຄີຍລົມມານີ້ມີແຕ່ທາງຝ່າຍຊາຍບໍ່ ງຽບໄປ? ແມ່ນ. ນ້ອງບໍ່ມີເວລາລົມເພິ່ນບໍ່ຈັກບໍ່? ມີເວລາ ນ້ອງລົມກັບເພິ່ນຄູ່ມື້. ແລ້ວໜຸ່ມທາງສິງກະໂປນີ້ກໍບໍ່ໄດ້ບອກບໍ່ເຫດຜົນທີ່ໄປ? ເພິ່ນບໍ່ໄດ້ບອກ. ງຽບໄປເລີຍ? ໂດຍ. ໂອ້ ຖ້າເກີດວ່າອອກຄລິບມື້ນີ້ ຖ້າເພິ່ນຢາກກັບຄືນມາລົມນ້ອງອີກ ນ້ອງກໍຊິດີ ຊິຕ້ອນຮັບເພິ່ນບໍ່? ກະຕ້ອງເບິ່ງກ່ອນຫັ້ນນະອ້າຍ. ເບິ່ງກ່ອນແມ່ນບໍ່ ວ່າເຫດຜົນເນາະ? ໂດຍ. ທີ່ເພິ່ນງຽບໄປນີ້ເປັນເພາະຫຍັງ ຍ້ອນຫຍັງແມ່ນບໍ່? ຖ້າວ່າເຫດຜົນແບບວ່າ ແບບເຮົາເຫັນແລ້ວ ເຮົາເຫັນອົກເຫັນໃຈ ມັນກະ ຈັ່ງວ່າກັບໄປຄືນດີກັນເນາະ. ກ່ອນຕອນລົມກັນນະ ຄົບຫາເປັນຊູ້ເປັນແຟນທັງແນ່ບໍ່? ຍັງ ມີແຕ່ລົມ. ລົມ ອໍ ລົມກັນປົກກະຕິແບບຄົນທົ່ວໄປເນາະ. ໂດຍ. ບໍ່ໄດ້ຂຶ້ນວ່າສະຖານະວ່າເປັນຊູ້ເປັນແຟນເນາະ. ໂດຍ ໂດຍເນາະ. ຜູ້ຊາຍແບບວ່າຄືນ້ອງນີ້ກໍບໍ່ມີຂໍ້ຈຳກັດໜ້າຕາອີ່ຫຍັງກໍໄດ້ເນາະ. ມັນກໍຊິມີຫຼາຍຮູບແບບເດ້ນ້ອງຫຼ້າ ຜູ້ຊາຍນີ້. ບາງຄົນກໍ ຄັນເວົ້າໃນລວມເນາະ ກໍຄືແບບຜົມຍາວບໍ່ ໜວດຫຼາຍບໍ່ ຈັ່ງຊີ້ນະ ມີລາຍເຕັມແຂນເຕັມໂຕບໍ່ ແນວນີ້ຫັ້ນນະ. ສ່ວນໃດທີ່ນ້ອງບໍ່ມັກ ຫຼືວ່າມັກເບິດບໍ່ ແນວໃດ? ມັກເບິດ. ມັກເບິດ. ໂດຍ. ມີກໍໄດ້ ບໍ່ມີກໍໄດ້. ທີ່ເວົ້າມານີ້ຄືໝັ້ນໃຈແມ່ນບໍ່? ໝັ້ນໃຈ. ໝັ້ນໃຈເນາະ. ຖ້າເກີດເພິ່ນມາຫາແລ້ວນີ້ ຕິວ່າເພິ່ນເປັນນັ້ນເປັນນີ້ບໍ່ໄດ້ເດ້. ໂດຍ ທຸກຄົນເນາະ. ເຄີຍນັດເຈີກັນຢູ່ບໍ່ ຄົນທີ່ເຄີຍລົມ? ບໍ່ເຄີຍ. ບໍ່ເຄີຍມີບໍ່ ແບບມາຫາອ້າຍໄດ້ບໍ່ ຢູ່ຫັ້ນຢູ່ນີ້ ມີບໍ່? ບໍ່ມີ. ບໍ່ມີເນາະ. ແບບເພິ່ນຢາກມາຫານີ້ ເພິ່ນເຄີຍເວົ້າຢູ່ບໍ່? ເຄີຍເວົ້າ ແຕ່ວ່າຊ່ວງນັ້ນນ້ອງບໍ່ວ່າງຫັ້ນນະ. ເພິ່ນເລີຍບໍ່ໄດ້ມາ. ໂດຍ ແລ້ວປັດຈຸບັນນີ້ນ້ອງໄດ້ເຮັດວຽກເຮັດງານຫຍັງຢູ່ບໍ່? ມີແຕ່ເຮັດວຽກເຮືອນວຽກຊານ. ອໍ ມີແຕ່ວ່າຢູ່ນຳປ້າຫັ້ນ. ໂດຍ. ໂອ້ ໄປໃສບໍ່ໄດ້ແລ້ວເນາະ. ຖ້າວ່າໄປເຮັດວຽກ ຫຼືວ່າເປັນສາວໂຮງງານໂຮງງານນີ້ ເພື່ອຊິເລີກເນາະ ເວົ້າງ່າຍໆກັນເນາະ. ຕອນເຊົ້າກໍຕ້ອງໄປແຕ່ເຊົ້າແມ່ນບໍ່? ລາຍຈ່າຍນ້ອງແຕ່ລະມື້ເດ້ຊະ ແບບເງິນໃຊ້ແຕ່ລະມື້ນ້ອງເອົາມາຈາກໃສ? ເອົາມາແຕ່ລູກປ້າ. ໂອ້ ເພິ່ນເອົາໃຫ້. ໂດຍ. ແຕ່ວ່າດູແລແມ່ແທນເພິ່ນເນາະ. ເພິ່ນໃຫ້ເປັນເດືອນບໍ່ ຫຼືໃຫ້ແນວໃດ? ໃຫ້ເປັນເດືອນ. ເດືອນໜຶ່ງຫຼາຍປານໃດເພິ່ນໃຫ້? ກະປະມານ 2-3 ພັນ. 2-3 ພັນ. ເພາະວ່າເພິ່ນກໍຍັງບໍ່ມີຫັ້ນນະ. ແຕ່ໃນການທີ່ນ້ອງໃຊ້ຈ່າຍນີ້ພໍຢູ່ບໍ່? ກະພໍ ເພາະວ່າສ່ວນຫຼາຍກໍບໍ່ໄດ້ຊື້ຫຍັງຫັ້ນນະ. ສະແດງວ່າພາຍໃນເຮືອນໃນຊານນີ້ຕ່າງຫາກເນາະ ແຕ່ວ່າຊື້ຢູ່ຊື້ກິນບໍ່ຫຍັງກະເປັນຂອງເພິ່ນເບິດແມ່ນບໍ່? ຄືໃຫ້ນ້ອງເດືອນລະພັນ 2-3 ພັນນີ້ ກະຄືແບບວ່າໃຫ້ນ້ອງໃຊ້ສ່ວນໂຕ. ແບບຊື້ເຄື່ອງສຳອາງຈັ່ງຊີ້ແມ່ນບໍ່? ຜູ້ສາວເນາະ ແນ່ນອນແລ້ວຜູ້ສາວ. ນ້ອງເປັນຄົນມັກແຕ່ງຢູ່ບໍ່? ແຕ່ງໂຕແຕ່ງກາຍນີ້. ມັກ. ມັກໄປຫຼິ້ນໄປທ່ຽວຢູ່ບໍ່? ບໍ່ມັກ. ບໍ່ມັກແມ່ນບໍ່? ແຕ່ລະມື້ນີ້ໄປໃສຢູ່ໃສແຕ່ລະມື້ນີ້ລະ? ຢູ່ແຖວບ້ານ. ແຖວບ້ານໃກ້ໆເຮືອນນີ້? ໂດຍ. ຄືມື້ນີ້ກໍມາຫຼິ້ນນຳໝູ່ ຫຼືວ່າເຮືອນນ້ອງເອງບໍ່ນີ້? ເຮືອນນ້ອງເອງ. ໂອ້ ເຮືອນນ້ອງເອງເນາະທຸກຄົນ ຕົວນີ້. ຄິດວ່າເຮືອນໝູ່ ບໍ່ແມ່ນເນາະ ສະແດງວ່າໝູ່ມາຫຼິ້ນນຳຊະເນາະ. ແມ່ນ. ໂດຍ ທຸກຄົນເນາະ. ຄືລ້ຽງເປັດລ້ຽງໄກ່ຢູ່ເຮືອນໃນຊານແມ່ນບໍ່? ສວນຜັກນີ້ແມ່ນບໍ່? ແມ່ນ. ນ້ອງບໍ່ປູກ ຫຼືວ່າປ້າປູກ? ນ້ອງປູກ. ໂອ້ ຄົນນີ້ເນາະ ຄົນງາມເນາະ ປູກຜັກກໍງາມທຸກຄົນເນາະ ສີຂຽວຄັກຫຍັງທຸກຄົນເນາະ. ປູກກິນບໍ່ ຫຼືປູກຂາຍນ້ອງຫຼ້າ? ປູກກິນ. ເພາະບໍ່ໄດ້ໄປຊື້ໝູ່ເນາະ. ຖ້າເກີດແບບວ່າ ຖ້າວ່າມີໜຸ່ມໆເນາະ ແບບລົມກັບນ້ອງປະມານເດືອນສອງເດືອນ ແລ້ວຢາກມາຫາ ແລ້ວຢາກໃຫ້ນ້ອງແບບວ່າເຮັດແນວຢູ່ແນວກິນໃຫ້ກິນນີ້ ນ້ອງຊິວ່າແນວໃດ? ກະເຮັດໃຫ້ເພິ່ນກິນ. ໄດ້ແມ່ນບໍ່? ເມນູຫຍັງທີ່ນ້ອງຖະໜັດທີ່ສຸດແດ່? ຖະໜັດທຸກເມນູ. ທຸກເມນູເລີຍແມ່ນບໍ່? ໂດຍ. ທຸກຄົນເນາະ ຖ້າວ່າຜູ້ໃດໄດ້ໄປເປັນຊູ້ເປັນແຟນ ຫຼືວ່າເປັນຜົວເປັນເມຍເນາະ ແບບການແຕ່ງຢູ່ແຕ່ງກິນນີ້ ຄືນ້ອງນີ້ຈັດການໃຫ້ໄດ້ເບິດເລີຍ ຂໍແຕ່ສັ່ງມາແມ່ນບໍ່? ແລະລົດຊາດນີ້ຜ່ານຢູ່ແລ້ວແມ່ນບໍ່? ໂດຍ ອໍ ທຸກຄົນເນາະ ກໍຖືວ່າເປັນສາວໂສດທີ່ວ່າເຄີຍເປີດໃຈເນາະ ແຕ່ກໍຍັງບໍ່ທັນເຄີຍວ່າປິດໃຈກັບໜຸ່ມທາງໃດເນາະ. ໂດຍ. ແລ້ວນ້ອງຕ້ອງໃຊ້ເວລາດົນບໍ່ຊະ ການໂອ້ລົມເປັນຊູ້ເປັນແຟນ ແບບວ່າຕ້ອງເພື່ອຊິປິດໃຈກັບເພິ່ນນີ້? ກະ 2-3 ເດືອນ ເພາະວ່ານ້ອງກະຍັງບໍ່ຮູ້ໃຈເພິ່ນຫັ້ນນະ ນ້ອງກະຢາກຄຸຍແບບວ່າເພື່ອຄວາມໝັ້ນໃຈຫັ້ນນະ. ປະມານ 2-3 ເດືອນ ຖ້າເກີດພ້ອມສະຫຼະໂສດເດ້ຊະ? ກະປິດໃຈເພິ່ນ ຖ້າວ່າແບບນ້ອງຄຸຍກັບເພິ່ນຖືກໃຈອີ່ຫຍັງຫັ້ນນະ. ໂດຍ ກໍຢູ່ໃນລະຫວ່າງເວລາໂອ້ລົມກັນເນາະ ຈະເປັນແນວໃດ ຈະເຂົ້າເລື່ອງກັນບໍ່ ຫຼືວ່າໃຈເຮົານີ້ຊິຕົງກັນບໍ່ເນາະ. ໂດຍ ເອົາມາເປີດໃຈຮອບນີ້ ຖ້າວ່າເພິ່ນຢາກໂອ້ຢາກລົມກັບນ້ອງເນາະ ຢາກທັກທາຍກັບນ້ອງນີ້ ມີທາງຕິດຕໍ່ໄດ້ໃຫ້ເພິ່ນແດ່? ທາງລາຍ. ລາຍຢ່າງດຽວບໍ່? ໂດຍ. ເປັນເຟສ ເປັນວັອດແອັບຫຍັງບໍ່ມີໃຫ້ເພິ່ນບໍ່? ບໍ່ມີ ເພາະວ່າບໍ່ໄດ້ຄ່ອຍຫຼິ້ນຫັ້ນນະ. ໂອ້ ຖ້າເກີດວ່າມີຄົນທີ່ມັກນ້ອງອີ່ຫຼີ ແລ້ວເພິ່ນຢາກໄດ້ເຟສບໍ່ ຫຼືວ່າລາຍນ້ອງນີ້ນະ ນ້ອງສາມາດຕັ້ງໃຫ້ເພິ່ນໄດ້ບໍ່? ຕັ້ງໄດ້. ຕັ້ງໄດ້ແມ່ນບໍ່? ຕ້ອງເບິ່ງວ່າເພິ່ນມີຄວາມຈິງໃຈເທົ່າໃດເນາະ. ໂດຍ. ແຕ່ວ່າມັກອີ່ຫຼີ ຢາກລົມອີ່ຫຼີ ຢາກທຳຄວາມຮູ້ຈັກອີ່ຫຼີ ງ່າຍໆກັນເນາະ. ກະຊິສະໝັກໃຫ້ເນາະ. ໂດຍ ທຸກຄົນເນາະ ກະຄືຊິບໍ່ມີຫຍັງຫຼາຍແລ້ວທຸກຄົນເນາະ ມາເປີດໃຈໃຫ້ນ້ອງເພິ່ນມື້ນີ້ ຄືນ້ອງເພິ່ນກະຢາກມີຊູ້ມີແຟນ ຖ້າເກີດວ່າຄຸຍກັນແລ້ວຖືກອົກຖືກໃຈກະຊິໄດ້ເປັນຜົວເປັນເມຍຫຍັງກະແລ້ວແຕ່ນ້ອງກັບຜູ້ຊາຍຄົນນັ້ນເນາະ ຈະຕົກລົງແລ້ວກະຕັດສິນໃຈກັນເອງເນາະ. ສຳລັບມື້ນີ້ເຮົາກະມາເປີດຄລິບໃຫ້ເພິ່ນ ທຸກຄົນກະມາເປີດໃຈຄືວ່າແຫຼະ ຢາກມີຊູ້ມີແຟນ ແຕ່ວ່າອາຍຸນີ້ກະບໍ່ໄດ້ຈຳກັດ ຊິເປັນໜຸ່ມໄທໜຸ່ມລາວຫຍັງຝັ່ງໃດກະໄດ້ເນາະ ພໍ່ຮ້າງ ໂດຍ ພໍ່ໝ້າຍລູກຕິດ ເພິ່ນກະບໍ່ໄດ້ຕິບໍ່ໄດ້ລັງກຽດ ຄືນ້ອງນີ້ກະຍັງບໍ່ເຄີຍສ້າງຄອບຄົວເນາະ. ແມ່ນ. ໂດຍ ທຸກຄົນກະມີແຕ່ວ່າຝາກໃຫ້ນ້ອງ ຈັ່ງໃດ ໃຫ້ເຈີເນື້ອຄູ່ ງ່າຍໆກະອວຍພອນໃຫ້ເຈີເນື້ອຄູ່ ໃຫ້ສົມຮັກສົມຫວັງກັບຄົນທີ່ຕ້ອງການ ແລະ ຄົນທີ່ດີເນາະນ້ອງຫຼ້າເນາະ. ສຳລັບມື້ນີ້ກະເຊົາສ່ຳນີ້ກ່ອນທຸກຄົນ ມື້ໜ້າມື້ໃນຈັ່ງຄ່ອຍວ່າກັນໃໝ່ເນາະ. ໂດຍ ໂອເຄນ້ອງຫຼ້າ ສະບາຍດີ. ສະບາຍດີ.